ປະຈັກສີວັງແຫ່ງເຂດສີກຸບ ໝັ້ນຍືນ ໝັ້ນຍືນເນາະ. ໂອເຄ ເຂດສີກຸບ ໝັ້ນຍືນ ໝັ້ນຍືນ ໝັ້ນຍືນ. ຕົບມືຊົມເຊີຍເນາະ. ນັ່ງໄດ້ເລີຍ ໂດຍ ເຊີນນັ່ງເນາະ ໂດຍ ຍີ່ປຸ່ນເນາະ. ຫົວຂໍ້ໃນມື້ນີ້ກໍຄື ປຸກພະລັງສ້າງຄວາມຄິດ ປ່ຽນຊີວິດໃຫ້ມີປະສິດທິພາບ. ໂດຍ ເຮົາຊິບໍ່ໄດ້ນັ່ງເນາະ ຫຼັກສູດເຮົາຊິໄດ້ລຸກຂຶ້ນຕະຫຼອດເວລາ. ໂດຍ ຕົວນີ້ເວົ້າເຖິງເນາະ ຈິດວິນຍານຂອງຄວາມເປັນມະນຸດ ຈິດວິນຍານຄວາມເປັນມະນຸດເປັນຈັ່ງໃດເນາະ. ໂດຍ ເຮົາຊິຮູ້ວ່າເຮົາເປັນມະນຸດບໍ່ເນາະ ມີສາມທ່ານເນາະ. ໂດຍ ກໍຄືທ່ານທີໜຶ່ງກໍຄື ໂຄໂນສະເກະ ມາຊູຊິຕະ ເພິ່ນກໍ່ຕັ້ງບໍລິສັດພານາໂຊນິກ ຍອດຂາຍຂອງບໍລິສັດພານາໂຊນິກປັດຈຸບັນເນາະ 800,000 ລ້ານກວ່າຫຼຽນເນາະ ຖືວ່າຫຼາຍເດ້. ໂດຍ ແລ້ວກະທ່ານ ຄາຊູໂອະ ອິນາໂມຣິເນາະ ເພິ່ນເປັນຜູ້ກໍ່ຕັ້ງບໍລິສັດ KDDI ເປັນບໍລິສັດສື່ສານໂທລະຄົມມະນາຄົມອັນດັບໜຶ່ງຂອງປະເທດຍີ່ປຸ່ນ ແລ້ວກະເພິ່ນເປັນຜູ້ກໍ່ຕັ້ງກຽວເຊຣາເນາະ ເຮັດກ່ຽວກັບເຊຣາມິກ ກ່ຽວກັບອຸປະກອນເອເລັກໂທຣນິກທຸກຢ່າງ. ພ້ອມດຽວກັນນີ້ ທ່ານ ຄາຊູໂອະ ອິນາໂມຣິນີ້ ເພິ່ນຍັງມີຊື່ສຽງໂດ່ງດັງໃນການໄປກອບກູ້ເຈແປນແອລາຍ ບໍລິສັດການບິນຍີ່ປຸ່ນທີ່ໃກ້ຈະລົ້ມລະລາຍແລ້ວເນາະ ຕິດໜີ້ 3,000 ລ້ານຫຼຽນ ໃຫ້ກັບຄືນມາມີຜົນປະກອບການຄືເກົ່າ ແລະ ໄດ້ກຳໄລດີກວ່າເກົ່າອີກ ພາຍໃນເວລາ 3 ປີ. ແລະ ທ່ານສາດສະດາຈານ ມາໂກໂຕະ ຊິຊິດະເນາະ ເພິ່ນເປັນຜູ້ພັດທະນາສະໝອງເດັກ ແລະ ກໍພັດທະນາສະໝອງຜູ້ໃຫຍ່ນຳເນາະ. ໂດຍ ຂ້າພະເຈົ້າຮຽນຮູ້ສິ່ງໜຶ່ງສິ່ງດຽວຈາກທ່ານກໍຄື ນິງເງິນກະກຶ ນິງເງິນກະກຶ ກໍຄືຈິດວິນຍານຂອງຄວາມເປັນມະນຸດ. ມື້ນີ້ເຮົາມີຈິດວິນຍານຂອງຄວາມເປັນມະນຸດແລ້ວບໍ່ເນາະ? ບັດນີ້ເວົ້າເຖິງນິງເງິນກະກຶ ເຮົາຊິມາຮຽນເລື່ອງນິງເງິນກະກຶ ກໍຄືຈິດວິນຍານຂອງຄວາມເປັນມະນຸດ. ທ່ານ ມາຊູຊິຕະ ໂຄໂນສະເກະ ເພິ່ນໄດ້ຕັ້ງຄຳຖາມເຈັດຄຳຖາມວ່າເຮົາເຮັດເຕັມພະລັງເຕັມ 100% ແລ້ວຫຼືຍັງ? ຂ້າພະເຈົ້າຈະອ່ານເທື່ອລະໜຶ່ງຄຳຖາມໃຫ້ພວກທ່ານຕອບໃນໃຈກໍໄດ້ເນາະ. ວຽກທີ່ຕົວເອງເຮັດຢູ່ມີຄວາມພະຍາຍາມເກີນຮ້ອຍແລ້ວຫຼືຍັງ? ເຮັດວຽກເກີນຄວາມຕາຍຈົນສຸດຊີວິດແລ້ວຫຼືຍັງ? ຮັກບໍລິສັດສຸດຫົວໃຈບໍ່? ສ້າງໃຫ້ຕົນເອງເປັນຄົນທີ່ມີຈິດວິນຍານຮັກບໍລິສັດບໍ່? ເຄີຍຮຽນຮູ້ສິ່ງໃໝ່ໆ ແລະ ພັດທະນາຕົນເອງຈົນສຸດຊີວິດບໍ່? ເພາະວ່າໜຶ່ງມື້ເນາະ ແມ່ນເຮົາຕາຍໄປ ທຸກໆ 24 ຊົ່ວໂມງແມ່ນເຮົາຕາຍໄປ ຄວາມໝາຍເນາະ ເຮົາໄດ້ໃຊ້ຊີວິດຢ່າງຄຸ້ມຄ່າບໍ່? ເຄີຍນຳໃຊ້ປະສົບການຄວາມລົ້ມເຫຼວເຂົ້າໃນການສ້າງປະສິດທິຜົນຂອງວຽກງານບໍ່? ມີຫົວໃຈທີ່ຊື່ສັດບໍລິສຸດ ແລະ ຄວາມກະຕືລືລົ້ນເກີນຮ້ອຍຕໍ່ທຸກໆຄົນບໍ່? ເຂົ້າໃຈຄວາມໝາຍຂອງຄຳວ່າຄົນເຮັດວຽກບໍ່? ຄວາມໝາຍໂດຍຍີ່ປຸ່ນເຂົາຈະຊິແຍກຢ່າງຊັດເຈນ ກໍຄືນັກຮຽນເນາະ ກັບຄົນເຮັດວຽກ. ນັກຮຽນພາສາຍີ່ປຸ່ນກໍຄືກັກເຊເນາະ, ຄົນເຮັດວຽກກໍຄືຊາກາຍຈິນ. ຄົນເຮັດວຽກກໍຈະຊິຍຶດໝັ້ນສະເໝີວ່າ ເວລາທີ່ເຮົາເຮັດວຽກ ເຮົາໄດ້ເງິນເນາະ ຈາກໃຜ? ຈາກລູກຄ້າ. ເພາະສະນັ້ນເຮົາຈະຕ້ອງໄດ້ແກ້ໄຂບັນຫາ ແລະ ສ້າງຄວາມສຸກໃຫ້ລູກຄ້າ. ນີ້ຄືນິຍາມຂອງຄຳວ່າຄົນເຮັດວຽກຂອງຄົນຍີ່ປຸ່ນ ທີ່ຕ່າງຈາກນັກຮຽນ, ເຊິ່ງນັກຮຽນເຮົາຈະຕ້ອງໄດ້ເອົາເງິນໄປຈ່າຍຮຽນມະຫາວິທະຍາໄລເນາະ, ບໍ່ຈຳເປັນຈະຕ້ອງທຸ່ມເທເຮັດວຽກເພື່ອລູກຄ້າກໍໄດ້. ນີ້ຄືຄວາມແຕກຕ່າງລະຫວ່າງນັກຮຽນກັບຄົນເຮັດວຽກຂອງຄົນຍີ່ປຸ່ນ. ແລະ ເມື່ອກີ້ແມ່ນເທບພະເຈົ້າແຫ່ງການບໍລິຫານ ທ່ານ ມາຊູຊິຕະ ໂຄໂນສະເກະ ເທບພະເຈົ້າແຫ່ງການບໍລິຫານທຸລະກິດອັນດັບໜຶ່ງຄົນຍີ່ປຸ່ນຂະໜານນາມ. ເພິ່ນເປັນຜູ້ກໍ່ຕັ້ງບໍລິສັດພານາໂຊນິກເນາະ ແລະ ກໍເພິ່ນຍັງເປັນຜູ້ກໍ່ຕັ້ງສະຖາບັນພັດທະນາຜູ້ປະກອບການ, ພັດທະນາອົງກອນ ຊື່ PSP ເມື່ອກີ້ ຜູ້ເມື່ອກີ້ນະ ໂດຍຊື່ PSP ເນາະ ພັດທະນາຫຼັກສູດ. ມື້ນີ້ກໍເປັນຫຼັກສູດສ່ວນໜຶ່ງທີ່ຂ້າພະເຈົ້ານຳມາເປັນຫຼັກສູດຂອງເພິ່ນເນາະ ໂດຍເປັນຫຼັກສູດຂອງທ່ານ ມາຊູຊິຕະ ໂຄໂນສະເກະ ເປັນເທບພະເຈົ້າບໍລິຫານທຸລະກິດທີ່ຖືກຂະໜານນາມວ່າເປັນອັນດັບໜຶ່ງຂອງຍີ່ປຸ່ນ ຍ້ອນວ່າເພິ່ນມີຫົວໃຈທີ່ຍິ່ງໃຫຍ່ໃນການເຮັດວຽກ. ແລະ ເທບພະເຈົ້າອັນດັບສອງໃນການບໍລິຫານທຸລະກິດຂອງຍີ່ປຸ່ນກໍຄືເນາະ ອິນາໂມຣິ ຄັດຊູໂອະ ເພິ່ນຂຽນໄວ້ວ່າ ຄວາມສຳເລັດຂອງວຽກຂຶ້ນກັບພະລັງງານ, ພະລັງຄວາມຄິດ ກໍຄື mindset, ຄວາມກະຕືລືລົ້ນ passion ແລະ ຄວາມສາມາດ. ຄວາມສາມາດຢູ່ບ່ອນນີ້ມັນມີຢູ່ສອງຢ່າງ, ອັນທີໜຶ່ງກໍຄືພອນສະແຫວງ, ອັນທີສອງກໍຄືພອນສະຫວັນ, ຕ້ອງບວກກັນເລີຍ. ແລະ ເພິ່ນກໍຕັ້ງຄຳຖາມເຈັດຫົວຂໍ້ຄືກັນວ່າ ໜຶ່ງ ທ່ານອອກແບບຄວາມຝັນ, ຂຽນເປົ້າໝາຍໃນຊີວິດຕົນເອງແລ້ວຫຼືຍັງ? ສີ່ຢ່າງຫັ້ນທີ່ຂ້າພະເຈົ້າເວົ້າຜ່ານມາ ຕ້ອງມີຫຍັງແດ່ສີ່ຢ່າງ? ໜຶ່ງ work ເນາະ ວຽກ. ອັນທີສອງ ຄວາມຮັກຄວາມສຳພັນ. ອັນທີສາມ ໂດຍ ສຸຂະພາບ. ອັນທີສີ່ hobby. ທ່ານເຄີຍຕັ້ງເປົ້າໝາຍບໍ່ໃນປີໜຶ່ງວ່າທ່ານຊິເຮັດແນວໃດ? ສຸຂະພາບຂອງທ່ານເດ ອອກກຳລັງກາຍແລ້ວບໍ່? ກິນອາຫານທີ່ດີແລ້ວບໍ່? ກິນນ້ຳພຽງພໍຫຼືຍັງ? ຄວາມຮັກຄວາມສຳພັນເດ? ຄວາມຮັກຄວາມສຳພັນກັບພໍ່ກັບແມ່ ກັບລູກ ສາມີພັນລະຍາ, ເພື່ອນຮ່ວມງານ, ທ່ານເຮັດໄດ້ດີເລີຍຫຼືຍັງ? ຂໍ້ທີສອງ ໃສ່ໃຈ ແລະ ປະຕິບັດທຸກຄົນອ້ອມຂ້າງແບບເປັນມະນຸດຫຼືບໍ່? ໝາຍຄວາມວ່າຄົນເປັນມະນຸດຄົນໜຶ່ງຕ້ອງການຫຍັງ? ຕ້ອງການຄວາມຮັກ, ຕ້ອງການຄວາມຜູກພັນ. ບໍ່ແມ່ນເຮົາປະຕິບັດຕໍ່ກັບຄົນນີ້ເປັນອັນນີ້, ປະຕິບັດຕໍ່ກັບຄົນນັ້ນເປັນອັນນັ້ນເນາະ. ປະຕິບັດຕໍ່ກັບຄົນນີ້ແລ້ວຊິຂຶ້ນເງິນເດືອນ, ປະຕິບັດຕໍ່ກັບອັນຄົນທີ່ວ່າບໍ່ມີຜົນປະໂຫຍດຕໍ່ເຮົາ, ອັນນີ້ເຮົາບໍ່ໄດ້ເປັນມະນຸດ, ຄວາມໝາຍເນາະ. ການທີ່ຈະເປັນມະນຸດຕ້ອງປະຕິບັດໃຫ້ທຸກໆຄົນເທົ່າກັນ, ນີ້ແຫຼະຄືຄວາມເປັນມະນຸດ. ໃຊ້ຊີວິດຢ່າງຄຸ້ມຄ່າ ແລະ ເຮັດສຸດກຳລັງທີ່ຊີວິດຕາຍໄປໜຶ່ງມື້ແລ້ວຫຼືຍັງ? ເພິ່ນວ່າແຕ່ລະມື້ເນາະ ຊີວິດມັນຕາຍໄປໜຶ່ງມື້ເນາະ, ເຮົາໃຊ້ຊີວິດຄຸ້ມຄ່າແລ້ວຫຼືຍັງ? ຂໍ້ທີສີ່ ເຄີຍບັນທຶກປະສົບການລົ້ມເຫຼວ ແລ້ວໃຊ້ມັນໃນການສ້າງຊີວິດໃຫ້ດີຂຶ້ນຫຼືບໍ່? ມີຫົວໃຈທີ່ຈິງໃຈ, ຊື່ສັດ ແລະ ບໍລິສຸດບໍ່ຕໍ່ຄົນອື່ນ? ຄວາມໝາຍໃດ? ຕໍ່ຕົວເອງ. ເຄີຍຊ່ວຍເຫຼືອຜູ້ຄົນ ແລະ ຊ່ວຍເຫຼືອສັງຄົມຢ່າງເຕັມກຳລັງບໍ່? ເຄີຍບອກລູກ ບອກເພື່ອນຮ່ວມງານໃຫ້ເຮັດແບບນີ້ ເຮັດແບບນັ້ນເດີ ແຕ່ຕົນເອງບໍ່ເຮັດ ເຄີຍບໍ່ເນາະ? ຄວາມໝາຍ ຄັນທ່ານເຮັດເພີເຟັກເນາະ ທັງ 14 ຄຳຖາມເນາະ ສະແດງວ່າຄວາມເປັນມະນຸດທ່ານຊິດີຂຶ້ນເນາະ. ຍີ່ປຸ່ນເນາະ ຖືປັດຊະຍາທາງທຸລະກິດ. ລີເນນກໍຄືປັດຊະຍາທາງທຸລະກິດ. ຍີ່ປຸ່ນເພິ່ນຖືລີເນນໃນການເຮັດທຸລະກິດ ຈຶ່ງເຮັດໃຫ້ບໍລິສັດຍີ່ປຸ່ນເປັນປະເທດດຽວທີ່ສາມາດເຮັດທຸລະກິດໄດ້ຮອດ 1000 ປີ. ຖ້າໄປຄົ້ນຢູ່ຕາມອິນເຕີເນັດເນາະ ຫຼືຢູ່ຕາມບໍລິສັດກວດສອບຂໍ້ມູນເນາະ ບໍ່ມີບໍລິສັດອື່ນຢູ່ປະເທດອື່ນເຮັດມາໄດ້ຮອດ 1000 ປີ, ມີແຕ່ປະເທດດຽວຄືປະເທດຍີ່ປຸ່ນ. 100 ກວ່າປີມີຫຼາຍເນາະ, 100 ກວ່າປີ. ອັນດັບໜຶ່ງຢູ່ປະເທດຍີ່ປຸ່ນເນາະ ມີ 33,259 ບໍລິສັດ. ອັນດັບສອງມີຢູ່ປະເທດເຢຍລະມັນ, ອັນດັບສາມມີຢູ່ປະເທດຝຣັ່ງເສດ. ອັນດັບສອງມີຢູ່ປະເທດເຢຍລະມັນປະມານ 3,100 ກວ່າບໍລິສັດ, ແລ້ວກໍຢູ່ຝຣັ່ງເສດປະມານ 100 ກວ່າບໍລິສັດຫັ້ນເນາະ ທີ່ວ່າອາຍຸເກີນ 100 ກວ່າປີເນາະ. ຍີ່ປຸ່ນເຮັດທຸລະກິດແຕກຕ່າງຈາກອາເມລິກາ. ອາເມລິກາເຮັດທຸລະກິດແບບຫວັງຜົນປະກອບການໄວ, ຕົວເລກດີ, ຄົນເກັ່ງຄ່ອຍເອົາມາ, ຄົນບໍ່ເກັ່ງຄ່ອຍເຕະອອກ. ແຕ່ຄົນຍີ່ປຸ່ນເຮັດກົງກັນຂ້າມເນາະ, ຄົນເກັ່ງຫຼືບໍ່ເກັ່ງ ເຂົາເຈົ້າຊິຮັກສາຄົນຄົນນັ້ນໄວ້ ເຮັດວຽກຈົນໃນບໍລິສັດໜຶ່ງໆ ຈົນຕະຫຼອດຊີວິດເລີຍເນາະ, ແລ້ວກໍຊິມີເງິນສະຫວັດດີການຫັ້ນເນາະ, ເປັນປັດຊະຍາຂອງຍີ່ປຸ່ນເລີຍ. ດຽວນີ້ເຮົາຊິມາຮຽນປັດຊະຍາລີເນນຂອງຍີ່ປຸ່ນສ້າງທຸລະກິດແນວໃດ ແລ້ວເຮົາຊິເອົາລີເນນເຂົ້າໄປນຳໃຊ້ໃນຊີວິດຕົວຈິງ. ສີ່ຢ່າງກໍຄືວຽກ, ຄວາມຮັກຄວາມສຳພັນ, ງານອະດິເລກ ແລະ ສຸຂະພາບຂອງເຮົາໄດ້ແນວໃດ. ລີເນນກໍຄືການຕັ້ງເປົ້າໝາຍໃນຊີວິດນັ້ນແຫຼະ. ມັນລວມເອົາວິໄສທັດ, ລວມເອົາພາລະກິດ, ລວມເອົາການສ້າງຄຸນຄ່າ. ວິໄສທັດ, ພາລະກິດ, ການສ້າງຄຸນຄ່າ ສາມຢ່າງລວມກັນເຂົ້າກາຍເປັນລີເນນເນາະ. ການສ້າງລີເນນທີ່ດີນັ້ນ ເຮົາຕ້ອງຕັ້ງຄຳຖາມວ່າ ລີເນນແມ່ນຫຍັງ? ລີເນນກໍຄືປັດຊະຍາໃນການດຳເນີນທຸລະກິດ ເພື່ອເຮັດໃຫ້ທຸກໆຄົນໃນອົງກອນເກີດຄວາມເຊື່ອໝັ້ນອັນແຮງກ້າ ແລະ ເຮັດໃຫ້ທຸກໆຄົນມີເປົ້າໝາຍໃນແນວທາງອັນດຽວກັນ. ຍ້ອນຍີ່ປຸ່ນມີລີເນນອັນນີ້ແຫຼະ ຈຶ່ງເຮັດໃຫ້ເຂົາເຈົ້າໄປໃນແນວທາງອັນດຽວກັນຮອດ 100 ປີ ຮອດ 1000 ປີ. ບໍລິສັດໜຶ່ງຮອດ 100 ປີ 1000 ປີ. ດົນບໍ່ພວກທ່ານວ່າ? ດົນນະ. ໂດຍ KC Group ສ້າງມາໄດ້ຈັກປີແລ້ວ? ປັນຍາທິບສ້າງມາໄດ້ຈັກປີແລ້ວນ້ອງແຂກ? ປະມານ 20 ປີ. 20 ປີແລ້ວເນາະ, ຍັງອີກ 80 ປີເນາະ. ໂດຍ ລຸ້ນທີສອງ ລຸ້ນທີສາມແລ້ວ ຈັ່ງຊິຮອດ 100 ປີ. ໂດຍ ເຂົ້າຈີ່ສ້າງມາໄດ້ຈັກປີແລ້ວ? 4 ປີ. ໂດຍ ຮ້ານອາຫານແສງລາວບໍ່ມາແລ້ວມື້ນີ້ ໂປແລນ 5 ປີ. ໂດຍ KNC Group ນີ້ເດ ສ້າງມາໄດ້ຈັກປີແລ້ວ? 15 ປີແລ້ວ. ໂດຍ ຍັງອີກໜ້ອຍໜຶ່ງເນາະ ຈັ່ງຊິຮອດ 100 ປີ. ການທີ່ມີລີເນນນີ້ແຫຼະ ຈຶ່ງເຮັດໃຫ້ລູກເນາະ ລຸ້ນລູກເນາະ ຊາບຊຶ້ງ ຊາບຊຶ້ງເຂົ້າໃຈອີກເດ້ ເຖິງສິ່ງທີ່ພໍ່ເຮັດ ຫຼືວ່າສິ່ງທີ່ຜູ້ກໍ່ຕັ້ງເນາະ. ບໍ່ຈຳເປັນຕ້ອງແມ່ນລູກກໍໄດ້ ຜູ້ທີ່ສືບທອດເນາະ ຄົນທີ່ເກັ່ງເຂົ້າມາ ເຫັນລີເນນອັນນີ້ ໂອ້ ບໍລິສັດນີ້ມີວິໄສທັດດີເນາະ ຈັ່ງສາມາດເຮັດໃຫ້ບໍລິສັດຢູ່ຮອດ 1000 ປີໄດ້. ອັນທີສອງຄືເຮົາຈະສ້າງລີເນນທີ່ຊັດເຈນໄດ້ຈັ່ງໃດ? ທຸລະກິດຂອງທ່ານເນາະ ເຮົາຕ້ອງຕັ້ງຄຳຖາມ ເກີດມາເພື່ອຫຍັງ? ເປັນຫຍັງຈຶ່ງຈຳເປັນຕ້ອງມີທຸລະກິດຂອງທ່ານ? ທ່ານດຳເນີນທຸລະກິດເພື່ອຫຍັງ? ການສ້າງລີເນນທີ່ດີນັ້ນ ບໍ່ແມ່ນການຕັ້ງເປົ້າໝາຍຕົວເລກຂອງຍອດຂາຍ ຫຼື ຜົນກຳໄລ, ແຕ່ແມ່ນການສ້າງຄຸນຄ່າ ແລະ ການສ້າງຜົນປະໂຫຍດໃຫ້ແກ່ສັງຄົມ. ຍິ່ງແກ້ໄຂບັນຫາສັງຄົມໄດ້ຫຼາຍເທົ່າໃດ, ຍິ່ງເຮັດໃຫ້ຜູ້ຄົນມີຄວາມສຸກຫຼາຍເທົ່າໃດ, ລີເນນກໍຈະຍິ່ງຊັດເຈນ ແລະ ຊົງພະລັງຂຶ້ນຫຼາຍເທົ່ານັ້ນ. ເວລາໃດທີ່ເຮົາມີລີເນນທີ່ຊົງພະລັງເນາະ, ຍອດຂາຍນະ, ຜົນກຳໄລມັນຊິຕາມມາຕາມຫຼັງເດ້. ບໍລິສັດຍີ່ປຸ່ນທີ່ມີລີເນນທີ່ຊັດເຈນຫັ້ນ ຍອດຂາຍກັບກຳໄລເຂົາເຈົ້າຊິຂຶ້ນສູງທຸກປີເນາະ, ແຕ່ເຂົາເຈົ້າບໍ່ຫ່ວງເລີຍ, ເຂົາເຈົ້າບໍ່ເບິ່ງເລີຍເນາະ, ເຂົາເຈົ້າບໍ່ເບິ່ງຄູ່ແຂ່ງອີກ, ເຂົາເຈົ້າແຂ່ງກັບຕົວເອງ, ເຂົາເຈົ້າຊິໄປໃສ່ໃຈເນາະ ຄວາມສຸກ ແລະ ແກ້ໄຂບັນຫາໃຫ້ລູກຄ້າຫັ້ນເປັນເບີໜຶ່ງເລີຍເນາະ. ຕໍ່ໄປລີເນນເນາະ. ເປັນຫຍັງຈະຕ້ອງມີລີເນນ? ເພາະວ່າລີເນນເນາະ ສ້າງຜົນປະໂຫຍດຫົກຢ່າງໃຫ້ແກ່ບໍລິສັດ. ອັນທີໜຶ່ງ ສາມາດຂະຫຍາຍທຸລະກິດບໍ່ຍຶດຕິດກັບສິນຄ້າ. ພວກທ່ານຢາກຈື່ຂໍ້ທີໜຶ່ງນີ້ໄວ້ເນາະ ຂະຫຍາຍທຸລະກິດບໍ່ຍຶດຕິດກັບສິນຄ້າ. ຂໍ້ທີໜຶ່ງ ຈັກໜ້ອຍຂ້າພະເຈົ້າຊິຍົກຕົວຢ່າງເນາະ. ຂໍ້ທີສອງ ຄັດເລືອກຄົນທີ່ມີຄວາມຄິດຄືກັນເຂົ້າມາໃນວຽກໃນອົງກອນ. ສົມມຸດ ໂອ້ ບໍລິສັດນີ້ມີລິເນນທີ່ດີ ຂ້ອຍຈະເຂົ້າໄປເຮັດໃຫ້ບໍລິສັດນີ້ໃຫຍ່ຂຶ້ນເນາະ ເຖິງວ່າຂ້ອຍຈະບໍ່ເປັນລູກຫຼານເຂົາເຈົ້າກໍຕາມເນາະ. ອັນນີ້ເຮັດໃຫ້ເອົາຄົນທີ່ເກັ່ງໆເຂົ້າມາໄດ້. ສ້າງແຮງຈູງໃຈໃຫ້ກັບພະນັກງານໃນອົງກອນ ເຮັດໃຫ້ພະນັກງານຮູ້ວ່າ ໂອ້ ຂ້ອຍເຮັດວຽກບໍ່ແມ່ນເພື່ອເອົາເງິນເດືອນຊື່ໆໃດ໋ ຂ້ອຍເຮັດວຽກເພື່ອສ້າງຄຸນຄ່າໃຫ້ແກ່ສັງຄົມໄດ໋ ແຕ່ລະມື້ ຂ້ອຍຕາຍໄປແຕ່ລະມື້ຂ້ອຍມີຄຸນຄ່າແລ້ວມາເຮັດວຽກຢູ່ບໍລິສັດນີ້. ອັນທີສີ່ ມີເປົ້າໝາຍດຽວກັນທີ່ຊັດເຈນ ບໍ່ຫຼົງທາງ. ສົມມຸດມີທຸລະກິດໃດທີ່ມາໃໝ່ເນາະ ເຮີຕາມກະແສ ບໍ່ແມ່ນຂ້ອຍຊິໄປແລ່ນໄປເຮັດຕາມ ແລະ ໄດ້ກຳໄລ ບໍ່ແມ່ນ. ຂ້ອຍມີລິເນນທີ່ຊັດເຈນ ຂ້ອຍບໍ່ຫຼົງທາງ ຂ້ອຍເຮັດໃນສິ່ງທີ່ຂ້ອຍເຮັດ ຂ້ອຍເປັນໃນສິ່ງທີ່ຂ້ອຍເປັນເນາະ. ອັນທີຫ້າ ປະສານພະລັງເປັນໜຶ່ງດຽວ ຍ້ອນມີແນວທາງອັນດຽວກັນ ເຮັດໃຫ້ທຸກຄົນເຫັນພາບເນາະ ຈຶ່ງປະສານພະລັງ ມີຄວາມສາມັກຄີເອກະພາບຫັ້ນ. ຂໍ້ທີຫົກ ສາມາດສືບທອດລຸ້ນສູ່ລຸ້ນໄດ້ ເຮັດໃຫ້ລຸ້ນລູກເນາະ ຫຼືວ່າຜູ້ສືບທອດຄົນທີ່ເກັ່ງຫັ້ນ ເຫັນວິໄສທັດຂອງຜູ້ກໍ່ຕັ້ງ ວ່າມັນຊົງຄຸນຄ່າແທ້ໆ ສຳລັບລິເນນຕົວນີ້.